ສະບາຍດີ ສະບາຍດີ Good morning ຕອນເຊົ້າ ມາເບິ່ງສະໂນຕົກມື້ທີແລກຢູ່ອັນລັດຂ້ອຍຢູ່ພີ່ນ້ອງ. ເດ ສະໂນຕົກກໍຍັງບໍ່ຫຼາຍ ຫາກໜາວພຸ້ນ ຕົ້ນໄມ້ກໍເຫຼືອງແລ້ວເດ ເບິ່ງໂນ່ນນີ້. ນີ້ເປັນເດືອນ 11 ເດືອນ 11 ວັນທີ 9 ເດີພີ່ນ້ອງ November 9 2025 ປີ 2025. ເຫຼືອງໜ້າບ້ານນີ້ ເບິ່ງໃນກົກມັນ ໝາກພິກໝາກພາຍກໍເປັນຕາອີ່ຕົນ ເບິ່ງ ກົກຜັກສົມເດ້ ຜິວໆຢູ່ໄດ໋ນີ້ ຜູ້ລົດແລ່ນມາພຸ້ນ ມາຈາກຊາວ ໃນຕົ້ນໝາກພິກໝາກພາຍກໍໄດ້ ເປັນຕາອີ່ຕົນເພິ່ນເດ້. ຫ້ຽວ ເບິ່ງເດີ ກະສີເບິ່ງໜູນາຂອງນ້າສາວ ໜ້າບ້ານໂຕເປັນແນວໃດ ຜູ້ໝາກສາລີ ໂອ້ ເພິ່ນແຫ້ງ ພວກໝາກແລດໂບລີ ນ້າສາວກໍບໍ່ໄດ້ເກັບ ອັນໄປຊື້ນະເອີຍ ມັກຊື້ແທ້ໆໄດ໋ ນ້າສາວກໍດີ. ຕົ້ນຫ້າງ ເບິ່ງ ໂອ້ຍ ຢ້ານພວກເຈົ້າອັນຮາກຢາກອອກເດ້ເນາະ. ນີ້ໝາກເຂືອ ເຂືອຄາກໍໄດ້ ນີ້ໝາກແລດໂບລີກໍໄດ້ ເບິ່ງເດີກະສີ ໂອ້ ເບິ່ງແດ່ ໂອ້ຍ ເກັບກິນເລີຍ ປາເພິ່ນແຫ້ງຢູ່ນີ້ແຫຼະ. ຄັນວ່າຊື້ນະ ໂອ້ຍ ຊື້ເປັນຄືພຽງນີ້ໄດ້ ຂອງຕົວເອງນະ ບໍ່ໄດ້ເກັບກິນເດ້ເຮີ້ຍ. ລູກກູແຕ່ຍັງນ້ອຍຖືກຸມາເກັບເດ້ເຮີ້ຍ ດຽວນີ້ບໍ່ແລ້ວ ໃຫຍ່ລະວ່າ ອັນນີ້ກໍຍັງນ້ອຍໆຢູ່ກວ່ານີ້ ເບິ່ງເອີຍ. ນີ້ກໍຜັກໄຊໄລ ນີ້ກໍໄດ້ ໂອ້ຍ ພີ່ນ້ອງເອີຍ ນັ້ນລະ ໜາວລະ. ຖ່າຍສະໂນໃຫ້ເບິ່ງນຳ ມື້ມັນຊິອັນລົງມາເຕັມໝົດລະສະໂນນີ້. ໂອ້ ໝາກພິກກໍຍັງໜ່ວຍນ້ອຍໜ່ວຍແນ່ ແຕ່ອີ່ຕົນມັນໄດ໋ເຈົ້າ ຍັງບໍ່ຢາກຕາຍ ຢ່າເບິ່ງ ຍັງບໍ່ຢາກຕາຍໄດ້. ຜັກໜູນານະກໍໄດ້ໄປຕັ້ງຢູ່. ເອີຍ ພີ່ນ້ອງເອີຍ ອັນນີ້ກໍຊິເປັນບ່ອນປັ້ນສະໂນຂ້ອຍແລ້ວບາດນີ້. ຈັກໜ່ອຍກໍປັ້ນສະໂນແມນແລ້ວ. ອັນນີ້ສວນກໍຜັກກາດຕົດກາດເຕັດກໍຢູ່ໃນນີ້ນີ້ ປູກໝາກພິກໝາກພາຍກໍໄດ້ຮະ. ໜາວໝົດແລ້ວພຸ້ນ ພີ່ນ້ອງເອີຍ. ນັ້ນກໍລົດມາຕັ້ງແຕ່ພຸ້ນແຕ່ເຊົ້າ ໂຍ ແມ່ນແຕ່ນອດ ແຕ່ນອດທາງນັ້ນ ນອດທາງນັ້ນ. ອັນນີ້ຊາວ ຂ້ອຍມາຢູ່ເມກາທີແລກ ຂ້ອຍບໍ່ຈັກນອດຈັກຊາວເດີພີ່ນ້ອງເດີ. ມັນອັນໃດທາງໃຕ້ ອັນໃດເນາະທາງເໜືອ ວ່າຢູ່ໃສວ່າຂ້ອຍນະ ນັ້ນລະ. ມາໃຫ້ສາຍໃຫ້ເບິ່ງ ພີ່ນ້ອງ ກໍຕື່ນມື້ເຊົ້າມາສາຍພວກເຈົ້າເບິ່ງ ສາຍໝູ່ຄູ່ນີ້ ຜັກອັນຫອມເສີມ ຜັກອັນຫອມເສີມ ຜັກພຽງບ້ານເຮົາ ຜັກໄທ ສຽມໄທ ສາລະແໜ່ ສາລະນາ ຂ້ອຍກໍບໍ່ຮູ້ຈັກ ຮູ້ຈັກນຳໜູນາ. ຂ້ອຍບໍ່ຈັກພາສາໄທ ບໍ່ຮູ້ຈັກໄດ໋. ຜັກອີ່ຕູ່ກໍຮູ້ ຜັກອີ່ຕູ່ ຜັກອີ່ເລີດ ຂ້ອຍກໍໂຈມລົງໄວ້ຕາລ່າງ ພີ່ນ້ອງເອີຍ. ຜູ້ລົດມາແຕ່ເຊົ້າ ໂຕນີ້ແນ່ ໜາວໆນະຫັ້ນນະ. ຂ້ອຍຊິຂຶ້ນແລ້ວເດີພີ່ນ້ອງ. ຂ້ອຍສາຍໃຫ້ເບິ່ງ ພຸ້ນລະ ຢູ່ດີມີແຮງ ຂ້ອຍກໍຊິສາຍອັນ ຊິປັ້ນສະໂນແມນໃຫ້ເບິ່ງ. ມື້ນີ້ເປັນມື້ວັນທິດເດີ ວານນີ້ວັນເສົາໄປວັດ ມື້ນີ້ຢູ່ເຮືອນ ບໍ່ໄປໃສມື້ນີ້. ເອີຍ ຂ້ອຍຊິໄປສາຍເບິ່ງໝາກພິກນ້ອຍ ຂ້ອຍໂຈມ ມື້ນີ້ບໍ່ແມ່ນມີກົກດຽວໄດ໋ ໝາກແລດໂບລີນະ ສາວໜູນາ ເບິ່ງເຮີ້ຍກະສີ ບໍ່ມີກົກດຽວໄດ໋ ຫາກແຕ່ວ່າບໍ່ມີຜູ້ກິນຫັ້ນຕິລະ. ຍັງກວ່ານີ້ ຍັງກວ່າ ແຕ່ຫັ້ນນະ ກູຫຼາຍຫວານ ອັນນີ້ເກັບນີ້ ຫາກຂ້ອຍບໍ່ເກັບຫັ້ນຕິລະ. ຈະເບິ່ງ ຄັນແຕ່ເກົ່າເດັກນ້ອຍກໍລ້ຽງເຂົ້າມາໃນແຖວນີ້ ໂອ້ຍ ເຂົາເກັບ ເຂົາເກັບບໍ່ກິນແມ່ຕູ້ ອັນນັ້ນກິນ ມຶງແນ່ນ ມັນກະ ມັນໝາກເຂືອເຂືອນີ້ກໍມຶງເບິ່ງນີ້ກະຊິ ກະຖິ້ມຊື່ໆລະເຮີ້ຍເອີຍ. ເອີຍ ອັນນີ້ກະຂອງອັນພວກແມັກເຂົາໄປທອດໄດ໋ ທອດແລ້ວເຂົາກໍຫຍ່ອງໃສ່ອັນຂອງກິນ ມັນມີກິ່ນຫອມຫັ້ນເດ ເດ ມັນບໍ່ຕາຍເດ້ ປີໜ້າກໍເກີດເອງ. ຢ່າງວ່າ ອ້າວ ເຂົ້າໄປເບິ່ງສວນນຳຂ້ອຍບາດນີ້ພີ່ນ້ອງ. ບໍ່ແມ່ນເຂົ້າໄປເບິ່ງສວນ ເຂົ້າໄປເບິ່ງໝາກພິກບ່ອນໂຈມເຂົ້າໄປໄວ້ ໝົດເທົ່ານີ້ແຫຼະບາດນີ້ ໄປເບິ່ງໂຕນັ້ນກໍໄປວ່າດີແອນເດ້ພີ່ນ້ອງ. ອັນນີ້ ຫົນທາງ ໂຕນັ້ນເຫຼືອງ ແລ້ວກໍລົດເຂົ້າມາ ໄປເຂົ້າໄປເບິ່ງບາດນີ້. ອັນນີ້ກໍເດີ່ນຜັກນອກຂ້ອຍໂຕນີ້ເດ້ ຈັກໜ້ອຍກໍເປັນສະໂນ ປີໜ້າກໍເພິ່ນຂຶ້ນມາໃຫ້ກິນ. ເບິ່ງໃນປ້ານີ້ ຂອງອັນກີນອນລາວໂຈມເຂົ້າມາສະຕັກໄວ້ພໍໄດ້ກິນ ເພາະວ່າອີ່ຕົນເພິ່ນເດ້ ໂຕນອກມັນຢູ່ໃນຂີ້ດິນກໍປະເລີຍ ນີ້ເດ້. ເອົາມາໄວ້ນີ້ກໍຊິກິນໄດ້ກິນຢູ່ບໍ່ ອັນຮອດອັນ December ຮອດເດືອນ 12 ຊິກິນບໍ່? ຖ້າບໍ່ກິນກໍຢູ່ໃນນີ້ກໍມາທ່ຽວມາເກັບເອົາກວ່ານີ້ ກໍພໍໄດ້ກິນ. ຢ່າກັດເຜີ ກັດກັບເຜີເດ້. ອັນນີ້ຫົວສີໄຄກໍໄດ້ ຫົວສີໄຄນີ້ກໍຊິມາຕັດເອົາເພິ່ນມື້ເຮັດໄສ້ກອກນະ ເຮັດໄສ້ກອກໄວ້ກິນ. ໄປເອົາຊື້ຊີ້ນໝູມາກໍເຮັດໄສ້ກອກ ຫົວສີໄຄໃສ່ ຫົວສີໄຄສົດເດ້ ເຮັດເອົາໄວ້ນີ້ ເຂົ້າຟຣີເຊີໄວ້. ກັນໃຜຢາກກໍກິນ ບັກຫຼ້າຢາກກໍກິນ ກີນອນຢາກກໍກິນ ຄືຂ້ອຍນະບໍ່ ຂ້ອຍເຮັດແຕ່ວ່າຂ້ອຍບໍ່ກິນ. ນີ້ ເອົາ ພໍຫອມປາກຫອມຄໍເດີພີ່ນ້ອງ. ໝາກພິກ ອັນນີ້ໝາກພິກໂຈມເຂົ້າມາໄວ້ ໝາກພິກກັນ ອັນພາສາລາວເຮົາໝາກພິກສຸກເສີນ ໝາກພິກກັນຊົ່ວຄາວ. ຊົ່ວຄາວ ເພາະວ່າເຮົາມາໄວ້ຕຽມກິນເພິ່ນ ອີ່ຕົນເພິ່ນ. ໂອ້ຍ ໄປຫຼຽວເຫັນເພິ່ນຖືກໜາວ ເພິ່ນຍັງບໍ່ຢາກຕາຍ ກໍອີ່ຕົນຮອດກົກໄມ້ປ້າເອີຍ. ສົງສານເພິ່ນ. ຄັນແມ່ນຢູ່ເມືອງນາຮ້ອນນະ ກໍຍັງກິນຢູ່ແຫຼະປ້າເອີຍ. ຄືປີໜ້ານີ້ເພິ່ນຊິເກີດອີກຫະ. ນີ້ບໍ່ແລ້ວ ອາກາດມາໄລ່ເພິ່ນ ກໍສ້າງຂອງທຳມະຊາດ. ຈັ່ງຊັ້ນລະ ອີ່ຕົນປູກຜັກປູກໝີ່ກໍໄດ້. ຈັ່ງຊັ້ນລະ ເອົາ ບາຍບາຍ ຢູ່ດີມີແຮງທຸກຜູ້ທຸກຄົນ. ຜູ້ໃດມາຕິດຕາມຂ້ອຍກໍໄດ້ ຜູ້ໃດເບິ່ງວິດີໂອຂ້ອຍກໍໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນ. ຜູ້ບໍ່ເບິ່ງກໍໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນຄືກັນ. ຈັ່ງຊັ້ນລະ ໝົດຄູ່ຄົນເນາະ. ຂ້ອຍກໍບໍ່ຢາກເບິ່ງຊື່ເບິ່ງສຽງໝົດ ຈັ່ງໃດໝູ່ເພິ່ນຈະວ່າ ອ້າວ ເບິ່ງແຕ່ຊື່ຜູ້ນັ້ນ ເພາະບໍ່ໄດ້ ໝົດຄູ່ຄົນ. ຂໍໃຫ້ມາເບິ່ງຂ້ອຍ ໃຫ້ມີແຕ່ຄວາມສຸກ. ເກີດມາເປັນມະນຸດ ເຮົາຮັກຕົວເອງ ແພງຕົວເອງ. ຢາກກິນຫຍັງກິນ ພວມເຮົາຮູ້ຈັກທີບນີ້ ພວມເຮົາຍັງຫາຍໃຈນີ້. ຢ່າຖ້າວ່າ ໂອ້ ຕາຍແລ້ວຈັ່ງຢາກ ຫຼືວ່າເຈັບໂຊແລ້ວຈັ່ງຢາກເດີພີ່ນ້ອງເອີຍ. ກິນໂລດ ຄັນເຮົາກິນໄດ້ກໍກິນ. ເຮົາກິນແລ້ວມັນບໍ່ຢາກດອກພີ່ນ້ອງເອີຍ. ຢ່າໄປຄິດວ່າ ໂອ້ຍ ບັດຕາຍຊິຢາກກິນນັ້ນກິນນີ້ ບໍ່ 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 ບໍ່ກິນ. ບັດຕາຍບໍ່ຍາກຜູ້ໃດ. ຄັນລູກເຮັດກະໂອເຄ. ຈັ່ງຊັ້ນລະ. ເອົາ ດີແອນວ່າຊິເວົ້າສຸດ ມັນບໍ່ສຸດຈັກເທື່ອໄດ໋ຂ້ອຍນີ້ ເພາະວ່າຂ້ອຍຢາກເວົ້າຫຼາຍ. ແມ່ນຕົ້ນໝາກຄັນທິນຂ້ອຍນະ ເຂົາມາໄວ້ໃນເຮືອນ ໃນເຮືອນໂຕນີ້. ຂ້ອຍບໍ່ລົງເບັນຊີເມັນ ໂຕຜັກອີເລີດ ບໍ່ຜັກບົ້ງຫັ້ນແມ່ນ ກິນນອນລະໂຈມລົງເບັນຊີເມັນ ລົງຊັ້ນຕາລ່າງ. ໂຕນີ້ຂ້ອຍຕັ້ງໃນຂ້າງເຮືອນ ໃນປະຕູຂ້ອຍນີ້ ປະຕູຂ້ອຍຂ້າງນີ້ ເຫັນບໍ່ ກະສີ ເຫັນບໍ່ ໜູນາຂອງນ້າສາວ ນີ້ ຜັກຄັນທິນ. ປີນີ້ກໍໄດ້ກິນໝາກສອງຮວງ ປີໜ້ານີ້ຊິປ່ຽນຄຸໃໝ່ ແຕ່ວ່າຊິໃສ່ແບບຄຸສູງກວ່ານີ້ຈັກໜ້ອຍ ແຕ່ວ່າບໍ່ໃສ່ຂີ້ດິນ ບໍ່ແມ່ນຊິໃສ່ຂີ້ດິນໜັກຫັ້ນນະ ຄືກິນນອນ ໂອ້ຍ ໄປໃສ່ຂີ້ດິນຢູ່ໃນນັ້ນຫັ້ນ. ເອົາ ດີແອນ ພີ່ນ້ອງ ບໍ່ເວົ້າຫຼາຍ ເພາະວ່າມັນຊິຄລິບຊິຍາວ.